ມີນ້ອງສາວຄົນໜຶ່ງຄອມເມັນມາຖາມວ່າ ຊ່ວງນີ້ຮູ້ສຶກວ່າຜົວນອກໃຈ ຄວນເຮັດແນວໃດ? ຖ້າເຈົ້າກຳລັງຮູ້ສຶກວ່າຜົວອາດນອກໃຈ, ຢ່າຟ້າວຖາມ ແລະ ຢ່າຟ້າວຕັດສິນໃຈ ຈົນກວ່າຈະແຍກອອກໄດ້ວ່າສິ່ງທີ່ເຈົ້າຄິດແມ່ນຄວາມຈິງ ຫຼື ເປັນພຽງຄວາມກັງວົນ. ເອື້ອຍເຂົ້າໃຈເລີຍວ່າ ເວລາມີຄົນຮັກເລີ່ມປ່ຽນໄປ, ບໍ່ຄ່ອຍສົນໃຈ, ບໍ່ຄ່ອຍລົມກັນ, ກັບເຮືອນຊ້າ ຫຼື ເລີ່ມປິດບັງບາງຢ່າງ, ໃຈເຮົາຈະເລີ່ມຄິດເລີຍວ່າ ລາວຕ້ອງມີຄົນອື່ນແນ່ນອນ. ແຕ່ຈຸດນີ້ອັນຕະລາຍຫຼາຍ, ໃຫ້ເຈົ້າແຍກສອງຢ່າງນີ້ອອກຈາກກັນກ່ອນ. ໜຶ່ງ, ສິ່ງທີ່ເກີດຂຶ້ນຈິງແທ້, ເຊັ່ນ ເຈົ້າເຫັນຂໍ້ຄວາມ, ເຫັນຮູບພາບ ແລະ ມີຫຼັກຖານບາງຢ່າງ. ສອງ, ສິ່ງທີ່ເຈົ້າຄິດ, ເຊັ່ນວ່າ ລາວຄົງບໍ່ຮັກຂ້ອຍແລ້ວ ຫຼື ລາວຕ້ອງມີຄົນອື່ນ. ສອງຢ່າງນີ້ບໍ່ຄືກັນ, ເພາະຖ້າເຮົາເອົາຄວາມຄິດໄປປົນກັບຄວາມຈິງ, ອາດຈະກ່າວຫາຄົນຮັກກ່ອນທີ່ຈະຮູ້ຄວາມຈິງ. ດັ່ງນັ້ນ, ຕອນນີ້ຢ່າຟ້າວຖາມວ່າ ເຈົ້ານອກໃຈຂ້ອຍບໍ່? ໃຫ້ຖາມຕົວເອງກ່ອນວ່າ ຕອນນີ້ຂ້ອຍມີຫຼັກຖານຫຍັງ? ມີຫຍັງທີ່ຂ້ອຍເປັນພຽງຄາດເດົາເອົາ? ສະຕິກັບມາກ່ອນແລ້ວຈຶ່ງຕັດສິນໃຈ. ແລະ ຖ້າຕອນນີ້ເຈົ້າກຳລັງສົງໄສ, ເຈັບໃຈ ແລະ ບໍ່ຮູ້ວ່າຄວນຢູ່ຕໍ່ ຫຼື ຖອຍອອກໄປດີ, ຕອນນີ້ເອື້ອຍໄດ້ເຮັດອີບຸກເປັນໜັງສືອອນລາຍ 7 ວັນທຳອິດຫຼັງຖືກຄົນຮັກນອກໃຈ, ກ່ອນທີ່ເຈົ້າຈະຕັດສິນໃຈຜິດ, ເພື່ອຊ່ວຍໃຫ້ເຈົ້າຢຸດຄິດ, ວິເຄາະ ແລະ ກັບມາເຫັນຕົວເອງຊັດເຈນຂຶ້ນ. ຖ້າເຈົ້າຢາກໄດ້ອີບຸກສະບັບນີ້, ທັກຫາເອື້ອຍທີ່ເບີວັອດແອັບໄດ້ເລີຍ ຕາມຊ່ອງທາງເບີຕິດຕໍ່ທີ່ຢູ່ໃນໂປຣໄຟລ໌ນີ້ເລີຍ. ຈື່ໄວ້ເດີ້, ການຢຸດກ່ອນບໍ່ແມ່ນການຍອມແພ້, ແມ່ນການໃຫ້ສະຕິຂອງເຮົາກັບຄືນມາ ກ່ອນຈະຕັດສິນໃຈເລື່ອງໃຫຍ່ໃນຊີວິດ.